ໃນກໍລະນີທີ່ວ່ານ້ອງໆ ຫຼືເພື່ອນໆທຸກທ່ານເນາະ ບໍ່ຢາກສ່ຽງ ຄືການທີ່ເຮົາລົງທຶນໂຕດຽວນີ້ນະ ຄືຖ້າມັນຕິດລົບ ເຮົາກໍລົບນຳເລີຍເນາະ, ຖ້າມັນບວກ ເຮົາກໍບວກ. ສະນັ້ນເຮົາຕ້ອງກ້າສ່ຽງກັບບໍລິສັດຫຸ້ນພວກນີ້ເນາະ. ສະນັ້ນໃນກໍລະນີທີ່ເຮົາບໍ່ຢາກໄປຈັບແຕ່ລະໂຕນີ້ເນາະ, ສົມມຸດວ່າເຮົາບໍ່ຢາກຊື້ແຕ່ລະໂຕ ສຳລັບມືໃໝ່ເນາະ ກໍຖືວ່າແນະນຳ ກໍຄືເຮົາບໍ່ຕ້ອງໄປຈັບແຕ່ລະໂຕນີ້, ເຮົາອາໄສເວລາເນາະ ເຮົາຈະຈັບລວມໂດຍການເຮົາໄປຊື້ຜ່ານກອງທຶນເນາະ, ບໍ່ວ່າຈະເປັນກອງທຶນລວມ, ກອງທຶນ ETF ເຂົາເອີ້ນເນາະ ETF ນີ້ ETF ເນາະ ຢູ່ໃນດັດຊະນີ S&P 500 ເນາະ ທີ່ເຮົາເຄີຍໄດ້ຍິນນະ S&P 500 ເນາະ ນີ້ ໂຕນີ້ຈະເປັນດັດຊະນີລວມທີ່ລວບລວມເອົາທັງໝົດເລີຍເນາະ 500 ບໍລິສັດເນາະ 500 ບໍລິສັດເຂົ້າໄປໃນໂຕນີ້. ນີ້ຄວາມໝາຍອັນນະ ຈະເປັນຊື່ຂອງດັດຊະນີເນາະ ໂຕນີ້ ດັດຊະນີ ເຂົາເອີ້ນວ່າດັດຊະນີທັງ 500 ບໍລິສັດນີ້. ນີ້ ສົມມຸດວ່າບັດນີ້ເຮົາຢາກຊື້ 500 ບໍລິສັດ ສຳລັບມືໃໝ່ເນາະ ກໍຄືຂ້າພະເຈົ້ານີ້ແນະນຳໃຫ້ຊື້ທັງໝົດ ຊື້ໂດຍລວມທັງ 500 ບໍລິສັດ ເພາະວ່າການທີ່ເຮົາຊື້ 500 ບໍລິສັດນີ້ ມັນກໍກະຈາຍຄວາມສ່ຽງແມ່ນບໍ່? ສົມມຸດວ່າ ເອົ້າ ເກີດເມຕາເນາະ ຕິດລົບ ຫຼືລົ້ມລະລາຍ ສອງສາມບໍລິສັດກໍແລ້ວແຕ່ເນາະ ລົ້ມລະລາຍ ສ່ວນຕົວອື່ນເດ້ມັນບວກຢູ່ ເຮົາກໍຍັງໄດ້ຢູ່ດີ ເຮົາກໍຍັງບວກ ແມ່ນບໍ່? ຫຼືສົມມຸດວ່າມັນບວກຫຼາຍ ສົມມຸດວ່າລົ້ມລະລາຍປະມານບໍລິສັດໜຶ່ງສອງບໍລິສັດ ເຮົາກໍຍັງມີໂອກາດທີ່ຈະບວກຢູ່ເນາະ. ເວົ້າງ່າຍໆກໍຄືຄວາມສ່ຽງມັນນ້ອຍເນາະ ແຕ່ວ່າມັນຕ້ອງໃຊ້ໄລຍະເວລາໂຕນີ້ ເພາະວ່າ ເອົ້າ ສົມມຸດວ່າເດືອນນີ້ ປີນີ້ ເທສລາຕິດລົບເນາະ ແຕ່ວ່າເອັນວີເດຍບວກຈັ່ງຊີ້ ມັນກໍເຕີບໂຕຊ້າແມ່ນບໍ່? ສົມມຸດ ເອົ້າ ປີໜ້າກໍບວກລົບຄູນຫານໄປເລື້ອຍໆແບບນີ້ເນາະ ເຊິ່ງມັນເປັນໄປໄດ້ຍາກທີ່ທຸກໆໂຕທີ່ຈະບວກເນາະ. ບັດນີ້ເຮົາຈະຊື້ທັງ 500 ບໍລິສັດນີ້ເນາະ ດັດຊະນີ 500 ບໍລິສັດ ໂດຍຜ່ານ ETF ເຂົາເອີ້ນເນາະ ETF ທີ່ມີຊື່ວ່າ ວູ ນີ້ ວູ ເນາະ ຫຼືອາດຈະ IVV ຫຼື SPY ນີ້ ໂຕນີ້ຈະເປັນ ເວົ້າງ່າຍໆກໍຄືໂຕນີ້ເນາະ ເບສິກພື້ນຖານພວກນີ້ ພວກນີ້ ພວກນີ້ຈະເປັນຜູ້ຈັດການ ຜູ້ຄວບຄຸມເນາະ ຄືກັນໝົດເນາະ ສາມລາຍການ ເໝືອນກັບເຈົ້າຂອງຫ້ອງແຖວຊະ ເຈົ້າຂອງຕະຫຼາດເນາະ ຢູ່ນີ້ມີ 500 ຄົນ ມີ 500 ຊັບສິນເນາະ ມີ 500 ຫ້າງຮ້ານຢູ່ໃນນີ້. ພວກນີ້ ເອົາ ອັນນີ້ທ້າວ ກ ເນາະ ຕົວຢ່າງເນາະ ທ້າວ ຂ ນີ້ ທ້າວ ຈ ກໍວ່າກັນໄປ ສາມທ່ານນີ້ທີ່ຄວບຄຸມບໍລິຫານທັງ 500 ບໍລິສັດ. ບາດນີ້ໃນກໍລະນີທີ່ວ່າເຮົາເນາະ ຢາກໄປຊື້ແຫຼະບາດນີ້ ເຊິ່ງເຮົາຈະຊື້ໂດຍຕົງມັນບໍ່ໄດ້ເນາະ ເຮົາຕ້ອງໄປຜ່ານໝໍນີ້ ຫຼືໄປຜ່ານໝໍນີ້ ກໍຄືກັນ ມັນຕ່າງແຕ່ໜຶ່ງອາດຈະຄ່າທຳນຽມ ຫຼືອາດຈະ ມັນກໍເທົ່ານັ້ນເອງ ບໍ່ໄດ້ມີຫຍັງຕ່າງຫຼາຍເນາະ ໜ້າທີ່ວຽກງານຄືກັນ ຕ່າງແຕ່ເຈົ້າຊື່ໆເນາະ. ນອກຈາກ S&P 500 ແລ້ວເນາະ ຍັງມີຄຳວ່າ NASDAQ ໂຕນີ້ເນາະ NASDAQ ໂຕນີ້ ນີ້ NASDAQ 100 ເຂົາເອີ້ນເນາະ ໂຕນີ້ກໍເນາະ ຄ້າຍໆກັບໂຕເມື່ອກີ້ນີ້ເນາະ ດັດຊະນີ 100 ບໍລິສັດ ໂຕນີ້ຈະເນັ້ນໃນເລື່ອງຂອງເທັກເນາະ ພວກເທັກໂນໂລຊີ ພວກອີ່ຫຍັງຕ່າງໆ ທີ່ແບບດີໆ ເດັ່ນໆ ເນາະ ກໍຊິດີກວ່າໂຕ S&P 500 ອີກ ເພາະວ່າມັນຈະຄັດເອົາຫຸ້ນດີໆ ບໍລິສັດໃຫຍ່ໆ ບໍລິສັດທີ່ມີການເຕີບໂຕຄ່ອນຂ້າງຈະມີເປີເຊັນສູງ ເວົ້າງ່າຍຊະ ໂຕນີ້ເນາະ ເຂົາເອີ້ນວ່າ NASDAQ 100 ໂຕນີ້. ສົມມຸດວ່າເຮົາຢາກຊື້ໂຕນີ້ ເຮົາກໍຕ້ອງຊື້ຜ່ານ ເຊັ່ນວ່າ QQQ ເນາະ ເໝືອນກັບເປັນເຈົ້າຂອງ ເນາະ ທີ່ໄປລົງທຶນຢູ່ນີ້ ນີ້ນະ ເຮົາຕ້ອງຜ່ານໝໍນີ້. ນອກຈາກນັ້ນແລ້ວມັນກໍຍັງມີອີກນະ ເຊິ່ງເຮົາຈະໄປຊື້ຜ່ານໂຕໂດຍຕົງເລີຍມັນບໍ່ມີນະ. ອັນນີ້ມັນເປັນຊື່ຂອງດັດຊະນີຊື່ໆ ມັນບໍ່ແມ່ນຊື່ຮຸ້ນ ຫຼືມັນບໍ່ແມ່ນຊື່ ETF ເນາະ. ເຮົາຕ້ອງຜ່ານໝໍນີ້ QQQ ນີ້ ເປັນແບບນີ້. ສະນັ້ນ ໜຶ່ງ ໃຫ້ບັນດາທ່ານໄປສຶກສາເບິ່ງສາກ່ອນເນາະ ເບິ່ງໜ້າເບິ່ງຫຼັງວ່າ Microsoft ເປັນແນວໃດໃນຜ່ານມາ ລາຍໄດ້ຂອງ Microsoft ໄດ້ຈາກໂຕໃດແດ່ເນາະ ແລະ ບໍລິສັດ Microsoft ກ່ຽວກັບຫຍັງ? ອັນທີໜຶ່ງ. ອັນທີສອງ ສົມມຸດວ່າເຮົາຢາກຊື້ Microsoft ເຮົາຕ້ອງຜ່ານໂຕໃດ? ໂຕນີ້ລະແມ່ນໂບຣກເກີ ເຂົາເອີ້ນເນາະ ໂບຣກເກີ. ເອົ້າ ສະຫຼຸບບາດນີ້ ສົມມຸດວ່າເນາະ ພໍເຂົ້າໃຈລະໃນເບື້ອງຕົ້ນ ບາດນີ້ເຮົາຢາກຊື້ເດ້ ເຮົາຢາກຊື້ ຫຼື ຢາກລົງທຶນບາດນີ້ເນາະ ກໍຄືເຮົາຈະໄປຊື້ໂດຍຕົງ ຕົວຢ່າງວ່າ Apple ເນາະ ເຮົາຈະໄປຈ່າຍເງິນໃຫ້ Apple ໂດຍຕົງນີ້ບໍ່ໄດ້ເນາະ. ສະນັ້ນມັນຈະຕ້ອງຜ່ານ ເຂົາເອີ້ນວ່າໂບຣກເກີ ນີ້ ໂບຣກເກີໂຕນີ້. ເຮົາຢາກຊື້ຮຸ້ນພວກນີ້ ເຮົາຈະຕ້ອງໄປສະໝັກບັນຊີໂບຣກເກີເນາະ. ກ່ອນທີ່ເຂົາເຈົ້າຈະໃຫ້ເຮົາສະໝັກ ເຂົາກໍຕ້ອງເບິ່ງວ່າເຮົານີ້ມີລາຍໄດ້ເຂົ້າລາຍໄດ້ອອກແນວໃດເນາະ. ໂບຣກເກີນີ້ກໍມັນກໍບໍ່ໄດ້ງ່າຍເນາະ. ກ່ອນທີ່ເຮົາຈະສະໝັກ ເຂົາກໍຕ້ອງເອົາຂໍ້ມູນອີ່ຫຍັງຕ່າງໆຂອງເຮົາເນາະ ເພາະວ່າເຂົາກໍປ້ອງກັນລະບົບຂອງເຂົາເນາະ. ບໍ່ແມ່ນວ່າຊິສະໝັກສີ່ໂບຫ້າເບ ມັນກໍບໍ່ໄດ້ເນາະ ມັນບໍ່ແມ່ນເລື່ອງຫຼິ້ນເນາະ. ອັນນີ້ມັນເວົ້າເລື່ອງການເງິນ ທຸລະກຳການເງິນ ວ່າງ່າຍຊະເນາະ. ເຮົາກໍໄປເປີດບັນຊີໂບຣກເກີນີ້ ທີ່ຂ້າພະເຈົ້າແນະນຳ ຫຼື ທີ່ຂ້າພະເຈົ້າໃຫ້ບໍລິການຮັບປັດຈຸບັນ ກໍຄືໂຕນີ້ແຫຼະ ໂຕເປີດນີ້ເນາະ. ໂຕເປີດໂຕນີ້ນີ້ ເປີດບັນຊີນີ້ສຳລັບຄົນລາວ ຄືມັນບໍ່ຄ່ອຍໄດ້ມີຄົນແນະນຳ ຫຼື ສອນ ເກືອບຈະບໍ່ມີ. ຖ້າມີກໍລາຄາຄ່ອນຂ້າງຈະຫຼັກພັນຫຼຽນຂຶ້ນໄປ ວ່າງ່າຍຊະ ມັນໜ້ອຍຄົນທີ່ຈະມາແນະນຳພວກເຈົ້າເນາະ. ຂ້ອຍເສຍເງິນກໍເກືອບຫຼາຍພັນເຕີບແລ້ວລະ ທີ່ໄດ້ສ່ຳນີ້ ແຕ່ມັນກໍຂຶ້ນຢູ່ກັບເຮົາສຶກສາກັບມັນເນາະ. ຂ້ອຍບຸກບືນກັບມັນແບບວ່າ ຈົນແບບວ່າບໍ່ເຮັດແນວອື່ນເນາະ ວ່າງ່າຍຊະ. ເສບໂຊຊຽວນີ້ຕ້ອງເສບກ່ຽວກັບພວກນີ້ຢ່າງດຽວ ມັນຈຶ່ງຈະເຂົ້າໃຈ ຈຶ່ງຈະຮູ້ກັບມັນເນາະ. ໂຕນີ້ເນາະ ທີ່ຂ້ອຍຕອບສະໜອງໃນການເປີດ ເຊິ່ງໃນການເປີດໂບຣກເກີນີ້ ສິ່ງທີ່ເຮົາຕ້ອງມີ ໜຶ່ງ ອາຍຸຕ້ອງແມ່ນ 21 ປີຂຶ້ນໄປ ດັ່ງທີ່ຂ້ອຍເວົ້າໄປ. ສອງ ເຮົາຕ້ອງມີບັນຊີເນາະ ບັນຊີທະນາຄານການຄ້າເປັນໂດລາເນາະ. ສາມ ລະແມ່ນສະເຕດເມັນເນາະ ສະເຕດເມັນອັນບັນຊີເຮົານີ້ລະ. ສີ່ ລະແມ່ນພາສະປອດເນາະ ນີ້ທີ່ເຮົາຕ້ອງມີ ແລະ ເຮົາບໍ່ສາມາດທີ່ຈະໃຊ້ບັນຊີຄົນອື່ນເນາະ ຕ້ອງເປັນບັນຊີຂອງເຮົາເອງ ທຸກຢ່າງແມ່ນຂໍ້ມູນເຮົາເອງນະ ໃຫ້ເຂົ້າໃຈແນວນັ້ນ. ຫຼັງຈາກທີ່ເຮົາຢືນຢັນ verify ຕ່າງໆທຸກຢ່າງ ເຮົາກໍສາມາດທີ່ຈະເປັນເຈົ້າຂອງ Apple ໄດ້ເລີຍ ເປັນເຈົ້າຂອງ Microsoft ໄດ້ເລີຍ. ການລົງທຶນຮຸ້ນມີຄວາມສ່ຽງສະເໝີ, ສະນັ້ນເຮົາຈະຕ້ອງຍອມຮັບຄວາມສ່ຽງຈາກມັນ ແລະ ການລົງທຶນຮຸ້ນບໍ່ໝາຍຄວາມວ່າເຮົາລົງທຶນມື້ນີ້ ເຮົາຈະໄດ້ມື້ອື່ນ, ລົງທຶນປີນີ້ ປີໜ້າເຮົາຈະໄດ້ຄືນ, ປີໜ້າເຮົາຈະໄດ້ຜົນຕອບແທນ ເປັນໄປໄດ້ຍາກເນາະ. ມັນຕ້ອງໃຊ້ໄລຍະເວລາ 5 ປີ 10 ປີ, ຍິ່ງດົນເທົ່າໃດ ຍິ່ງຖືຍາວເທົ່າໃດ ຍິ່ງເປັນການດີ, ໂດຍສະເພາະແມ່ນພວກ ETF ກອງທຶນລວມເນາະ. ເອົາ ຫວັງວ່າຈະເຂົ້າໃຈເນາະ ສຳລັບນ້ອງໆທີ່ສົນໃຈເລື່ອງຂອງຮຸ້ນພວກນີ້ ບັນດາທ່ານສາມາດທີ່ຈະໄປສຶກສາ, ນ້ອງໆສາມາດທີ່ຈະໄປເສບໂຊຊຽວ ມັນມີໝົດເນາະ ໃນເລື່ອງຂອງພວກນີ້. ທີ່ຂ້າພະເຈົ້າຕອບສະໜອງ ຫຼື ໃຫ້ບໍລິການປັດຈຸບັນ ກໍຄືຈະເປັນການເປີດໂບຣກເກີ ຫຼັກໆກໍຈະເປັນໂຕນີ້ເນາະ. ເອົາ ກະຝາກສ່ຳນີ້ເນາະ, ຫວັງວ່າຈະເປັນປະໂຫຍດ ແລະກະເປັນບົດຮຽນໃຫ້ແກ່ນ້ອງໆເນາະ. ເພາະວ່າຄົນລາວເຮົາ ວ່າງ່າຍຊະ ຂ້ອຍຄິດວ່າໜ້າຈະບໍ່ມີຜູ້ໃດນະ ທີ່ຈະມາແນະນຳ ຊິໃຊ້ເວລາມາແນະນຳ ຫຼື ຈະມາສອນພວກນີ້